ຫຼັງຈາກຫຼາຍຄົນທີ່ໄດ້ເຫັນຄລິບ ຂ້ອຍໄປຮ້ານງົວປິ່ນ ງົວປິ່ນຢູ່ແຖວຮອມແມ່ແລະເດັກ. ມື້ນັ້ນນີ້ກໍໄດ້ມີໂອກາດໄປຮ້ານງົວປິ່ນໂຄວິດ. ຮ້ານນີ້ນີ້ບອກເລີຍວ່າທັງງົວປິ່ນ ທັງປີ້ງອີ່ຫຍັງນີ້ເພິ່ນມີຫຼາກຫຼາຍຂະໜາດ. ແຕ່ສຳລັບມື້ນີ້ຂ້ອຍຈະພາພວກເຈົ້າມາທີ່ສາຂາ 2 ຂອງເພິ່ນ. ບອກເລີຍວ່າຫຼາຍຄົນນີ້ອາດຈະຍັງບໍ່ຮູ້ວ່າຮ້ານງົວປິ່ນໂຄວິດນີ້ເພິ່ນມີສອງສາຂາ. ສາຂາ 2 ນີ້ກໍບໍ່ທຳມະດາເດີ້ ອາຫານນີ້ຫຼາກຫຼາຍເລີຍແຫຼະ. ທີ່ພວກເຈົ້າກຳລັງເຫັນຢູ່ນີ້ນີ້ກໍເປັນພວກປີ້ງ ປີ້ງຄູຄັນນາ. ນອກຈາກນັ້ນນີ້ກໍຍັງມີປະເພດພວກປີ້ງເປັດ ອົບເປັດ ອົບງົວ ເລືອດແປງ ປີ້ງໝູ ໂອ້ຍ ສາລະພັດ ໂຄດຫຼາຍເລີຍ ສາຂາ 2 ນີ້. ສຳລັບສາຂາ 2 ຂອງງົວປິ່ນໂຄວິດນີ້ ເພິ່ນຢູ່ແຖວນາຊາຍທອງເດີ້. ຂີ່ມາລ້ຽວຂວາຈາກທາງດ່ວນມາ ແລ້ວກໍຈະເຫັນຮ້ານເພິ່ນດອກ ປິ່ນງົວເປັນໂຕໃຫຍ່ໆ ຈັ່ງຊີ້ແຫຼະ ແລະເປັນເອກະລັກເລີຍແຫຼະ ເປັນຮ້ານສີເຫຼືອງໆ ຊີ້ ຊື່ວ່າຮ້ານອາຫານໂຄວິດ. ຮ້ານເພິ່ນນີ້ກໍມີຫຼາກຫຼາຍໂຊນເດີ້. ໂຊນທີ່ຂ້ອຍພາມານີ້ກໍເປັນປະເພດຕູບເດີ້. ໃຜທີ່ຢາກນັ່ງເປັນຕູບນີ້ກໍມີຫຼາຍຕູບໃຫ້ພວກເຈົ້າໄດ້ເລືອກເດີ້ ແລະກໍເປັນແຕ່ລະແຂວງອີກ ເພາະຊື່ຕູບຂອງແຕ່ລະຮ້ານເພິ່ນນີ້ ຈະລວມແຕ່ລະແຂວງໄວ້ຢູ່ໃນຕູບນີ້ແຫຼະ. ໃຫ້ເບິ່ງແຕ່ຊື່ນີ້ກໍພໍແລ້ວ. ສຳລັບໃຜທີ່ຢາກນັ່ງເປັນພວກໂຊນທາງໃນນີ້ກໍມີເດີ້ ເພາະວ່າເພິ່ນກໍມີສາວໆໄວ້ຕ້ອນຮັບເຮົາເປັນຢ່າງດີ. ສ່ວນປະເພດອາຫານນີ້ກໍບໍ່ໃຫ້ເວົ້າ ຂ້ອຍເກີ່ນຈາກຕົ້ນຄລິບແລ້ວວ່າຫຼາຍໆອີ່ຫຼີ. ທີ່ເອົາມາໃຫ້ເຫັນນີ້ກໍແມ່ນງົວປິ່ນ ຄູຄັນນາ ປີ້ງເປັດ ແຈ່ວເພຍ ແລ້ວກໍແຈ່ວຕັບ. ເລືອກໄດ້ໂລດ ມັກກິນແບບໃດນີ້ ສັ່ງເຈົ້າຂອງຮ້ານໂລດ ເຈົ້າຂອງຮ້ານເພິ່ນຈັດໃຫ້. ແຖມເຈົ້າຂອງຮ້ານນີ້ກໍໃຈດີຂະໜາດ. ໄປນີ້ຢ່າລືມສັ່ງເດີ້ ອົບງົວ ອົບງົວແບບເປື່ອຍໆ. ມື້ນີ້ນີ້ຂ້ອຍພາແກ້ງໝູ່ຂ້ອຍໄປນີ້ ບອກເລີຍວ່າແບບ ໂອ້ ຖືກໃຈເພິ່ນຂະໜາດນະ. ໄປນີ້ຢ່າລືມສັ່ງເບຍມາກິນເດີ້ ເພາະວ່າອາຫານຂອງເພິ່ນນີ້ເໝາະກັບແກ້ມລ້ວນໆ. ເລືອດແປງນີ້ກະແຊບ ບໍ່ຄາວຈັກໜ້ອຍ. ແລະສຳລັບໃຜທີ່ຢາກສັ່ງເມນູພິເສດແບບນີ້ນີ້ກະສັ່ງໄດ້ເດີ້. ອັນນີ້ສະກອບປຽນ ສັ່ງພິເສດຈາກເຈົ້າຂອງຮ້ານເພິ່ນໂລດເດີ້. ສຳລັບໃຜທີ່ຢາກໄປຮ້ານງົວປິ່ນໂຄວິດນີ້ ສາມາດໄປໄດ້ເດີ້ ຮ້ານເພິ່ນເປີດທຸກມື້. ສາຂາ 2 ນີ້ເພິ່ນຕັ້ງຢູ່ນາຊາຍທອງ ແຄມທາງໃຫຍ່ເລີຍເດີ້. ສຳລັບມື້ນີ້ນີ້ໄປກ່ອນ ຂອບໃຈຫຼາຍໆ.